ກັບມາເອົາຜົວຄົນທີສອງໂລດ ໜັກກວ່າເກົ່າອີກ ບໍ່ແຮງເດ້ເນາະ. ຊິບໍ່ແລ່ນຫອບສາດໜີ ພາລູກພາເຕົ້າຫອບສາດໜີເບິດປີເບິດຊາດບໍ່ເນາະ. ເຮົານີ້ກໍຕ້ອງ ໜຶ່ງມານີ້ຕ້ອງເຂົ້າໃຈທາງຄອບຄົວເຮົານຳເນາະ ເພາະວ່າຕ້ອງມາເບິ່ງລູກເຮົານຳອີກເດ້ເນາະ. ໂດຍ ວ່າລູກນີ້ກໍຍັງນ້ອຍຢູ່ ສ່ຳມາລ້ຽງລູກຊ່ອຍກັນນັ້ນແຫຼະເພິ່ນ. ໂດຍ ເຫັນອາເຈືອງເຮັດນະ ຄືວ່າງ່າຍແທ້ພີ່ນ້ອງ. ງ່າຍລາວ ຮູ້ເດ້. ອາຍຸຈັກປີແລ້ວເຈົ້າ? ຂ້ອຍ 13 ປີ. ເວົ້າ ອ້າວ 13 ປີ ຕອນຂ້ອຍເອົາຜົວຂ້ອຍ 13 ດຽວນີ້ 17. ໂອ້ຍເນາະ ຕົ້ມຫຍັງເດ້ນະເນາະ. ປາໂທ້ ຄວັນ ພີ່ນ້ອງເອີຍ ເບິ່ງ ກິ່ນເຂົ້າໄປໃນຫ້ອງນອນຫັ້ນ ຫາຍໃຈຜືດພໍດີອັນນີ້ເນາະ. ປາໂທ້ເນາະ ເອົາ ສະບາຍດີເນາະ. ພັນຫຍັງອັນກະປົກກະແປັກຢູ່ນະ? ຮະ? ອັນນ່າ ເຮັດແປ້ນປູຊັ້ນບໍ່? ເຮັດ ຄັນຊິວ່າກະແປ້ນປູ ອັນນ່າ ປູພື້ນ ມັນຍັງບໍ່ພໍຊັ້ນບໍ່? ໂອ້ ຍັງຂາດຈັກແຜ່ນອັນນະ? ໂດຍໆ ເອົາ ບໍ່ຊຽງຂໍອະນຸຍາດອັນນີ້ນີ້ກ່ອນ. ເອົາ ເອົາລະພີ່ນ້ອງເນາະ ຄືເກົ່າຄືເດີມ ມາຢ້ຽມຢາມຖາມຂ່າວນຳກັນອີກ ອັນນ່າ ທາງສາວສີແມ່ລູກສີ່. ໂດຍ. ນອນຢູ່ກະຕູບນ້ອຍຄືນທີສອງທີສາມແລ້ວເນາະ. ໂດຍ. ເນາະ ເຮັດນີ້ຍັງ ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າຄືເດີມ. ມາຢູ່ທີ່ເຂດຂອງທາງນ້ອງເອິງເນາະພີ່ນ້ອງເນາະ. ຕໍ່ໄປນີ້ກະມີແຕ່ນີ້ແຫຼະພີ່ນ້ອງເອີຍ ປະຄັບປະຄອງລ້ຽງລູກເນາະ. ຄັນຊິເວົ້າກະພະຍາຍາມລ້ຽງລູກໃຫ້ໃຫຍ່ໂຕ ເປັນໜຸ່ມເປັນສາວຫັ້ນແຫຼະພີ່ນ້ອງ ອົດທົນສູ້ເອົາຫັ້ນແຫຼະ. ຈັ່ງໃດຄັນວ່າລາວຢູ່ດີມີແຮງ ຫຼືວ່າຄົບຫາ ຫຼືວ່າຈະມີຄູ່ຮັກຄູ່ໃໝ່ກະບໍ່ແນ່ແຫຼະພີ່ນ້ອງເນາະ. ນີ້ກະບໍ່ຊຽງກະບໍ່ເຄີຍຖາມລາວຈັກເທື່ອເດ້ນີ້ພີ່ນ້ອງເອີຍເນາະ ເນາະ. ອັນນ່າ ດຽວວາງກ່ອນກໍໄດ້. ເອົາ ດຽວຈັ່ງຄ່ອຍເຮັດ ດຽວຈັ່ງ ເອົາ ຢືນກ່ອນພີ່ນ້ອງເອີຍ. ອັນວ່າ ຖ້າວ່າມີຜູ້ບ່າວມາຈີບມາຫຍັງຊີ້ ກໍເຄີຍມີຢູ່ບໍ່? ບໍ່ເຄີຍ. ບໍ່ເຄີຍມີ. ໂດຍ. ແລ້ວບັດນີ້ ອະນາຄົດນີ້ ອັນ ບໍ່ຊຽງບໍ່ໄດ້ນັ້ນເດີ ຢາກຖາມ ຢາກຮູ້ຊື່ໆ ອະນາຄົດນີ້ແບບວ່າ ເຄີຍຢາກມີຜົວ ຫຼືວ່າຢາກມີຄອບຄົວອີກຢູ່ບໍ່? ຢາກມີ ໂອ້ຍ ຄັນຄອບຄົວຮັກແພງເດ້. ຢາກມີຄອບຄົວຢູ່ເນາະ. ໂດຍ. ເນາະ ພີ່ນ້ອງເອີຍ ເພາະວ່າອາຍຸນີ້ກໍປົກກະຕິຍັງນ້ອຍຢູ່ເນາະ. ໂດຍ. ຖ້າວ່າມີຜົວແບບຄົນດູແລ ພ້ອມດູແລເຮົານີ້ ເຮົາກໍ ໂດຍ ສະບາຍໃຈ ເພາະວ່າຫາຢູ່ ໂດຍ ຫາກິນນຳກັນເນາະ. ໂດຍ. ມັນກໍສະດວກສະບາຍແດ່ພີ່ນ້ອງ. ຄັນຊິເວົ້າກໍເສົາຫຼັກຫັ້ນແຫຼະເນາະ. ເນາະ ບໍ່ແນ່ເດ້ເນາະ ບາງເທື່ອ ໂດຍ ພໍ່ຜົວຄົນທີ່ດູແລດີ ເພິ່ນເອົາໃຈໃສ່ແບບຊີ້ເນາະ. ໂດຍ. ກັບມາເອົາຜົວຄົນທີສອງໂລດ ໜັກກວ່າເກົ່າອີກ ບໍ່ແຮງເດ້ເນາະ. ຊິບໍ່ແລ່ນຫອບສາດໜີ ພາລູກພາເຕົ້າຫອບສາດໜີ ໂດຍ ເບິດປີເບິດຊາດບໍ່ເນາະ. ໂດຍ. ໃຜຢາກມັກອ້າຍເອີຍ ລູກຫຼາຍ ໃຜຢາກມັກ. ຄືວ່າແນ່ເນາະ ຄັນວ່າ ໂດຍ ຄັນຊິພ້ອມມີຜົວ ຄັນຄົນຊິມາເອົານີ້ກໍຕ້ອງ ໜຶ່ງມານີ້ຕ້ອງເຂົ້າໃຈທາງຄອບຄົວເຮົານຳເນາະ ເພາະວ່າຕ້ອງມາເບິ່ງລູກເຮົານຳອີກເດ້ເນາະ. ໂດຍ. ວ່າລູກນີ້ກໍຍັງນ້ອຍຢູ່ ສ່ຳມາລ້ຽງລູກຊ່ອຍກັນນັ້ນແຫຼະ ເພິ່ນ ໂດຍ ຄັນຊິເວົ້າກັນ. ໄດ້ຜົວຄົນດຽວບໍ່ເຈົ້ານະ? ໂດຍ. ບໍ່ໄດ້ມີແຕ່ຜົວຄົນດຽວທີ່ວ່າເລີກລາກັນນີ້ບໍ່? ໂດຍ. ແລະລູກນີ້ກໍລູກນຳກັນສີ່ຄົນນີ້ເນາະ? ໂດຍ. ຄັນວ່າຊິມີກໍມີຕໍ່ໄປນີ້ແຫຼະເນາະ. ໂດຍ. ແຕ່ວ່າໃນໃຈເຈົ້ານີ້ຄິດນີ້ຄືຢາກມີອີກຢູ່ບໍ່? ຄິດແບບບໍ່ມີແບບນີ້ລະ. ຮະ? ຄິດແບບບໍ່ມີນີ້ລະ. ຄິດແບບບໍ່ມີ. ໂດຍ. ເອົາ ຢາກຢູ່ແບບກັບລູກກັບເຕົ້າແບບນີ້ເນາະ. ໂດຍ. ໂອ້ ອັນນີ້ກໍຖາມເບິ່ງຊື່ໆນະ. ໂດຍ. ຖາມເພື່ອຄວາມສະໝັກໃຈກໍ ໂດຍ. ຖ້າເຮົາຢູ່ໄດ້ກັບລູກກັບເຕົ້າ ຢູ່ດີສະບາຍນີ້ກໍ ໂດຍ. ຢູ່ແບບຊີ້ແຫຼະດີກວ່າເນາະ. ໂດຍ ແບບນີ້ແຫຼະ. ຄັນລູກກໍໃຫຍ່ເປັນຜູ້ບ່າວກໍຢູ່ກັບລູກ ລູກໃຫຍ່ເປັນຜູ້ບ່າວແລ້ວຢູ່ກັບລູກ. ແບບນີ້ ໃຫ້ລູກໄດ້ດູແລເນາະ. ໂດຍ. ທຸກກໍຍ້ອນບໍ່ມີເຮືອນບໍ່ມີຊານນີ້ແຫຼະ ທຸກນັ້ນ. ເພາະເວລາລູກໃຫຍ່ເປັນຜູ້ສາວເປັນຜູ້ບ່າວແບບນີ້ແຫຼະ. ເຮົາກໍຊິໄດ້ເພິ່ງພາເນາະ. ໂດຍ. ເພິ່ງພາອາໄສເນາະ. ໂດຍ. ຄັນລູກໃຫຍ່ ລູກຜູ້ຊາຍກໍໃຫຍ່ ລູກຜູ້ຍິງກໍໃຫຍ່ ກໍສະບາຍຫັ້ນ. ຢູ່ກັບລູກ ຢູ່ກັບລູກກັບເຕົ້າເນາະ. ໂດຍ. ເອົາ ຂໍອະນຸຍາດຍ້ອນມາອີກ ອັນນ່າ ຍ້ອນມາອີກກໍໄດ້ພີ່ນ້ອງ ມີພີ່ນ້ອງ FC ປ້າລຸງຖາມມານີ້ ວ່າຊັ້ນກໍຊິອະທິບາຍແລ້ວກໍຖາມໃຫ້ນຳເນາະ. ຖາມວ່າເປັນຫຍັງແມ່ນ້ອງເອິງຄືບໍ່ໄປນອນຢູ່ເຮືອນຫຼັງທີ່ຜູ້ໃຫຍ່ຊ່ອຍຫັ້ນ? ສາເຫດນີ້ມັນເປັນແບບໃດຫັ້ນນະ? ເອົາງ່າຍໆຊະ ຄືເຮົາແບບວ່າເຈົ້າເລີກກັນກັບຜົວແລ້ວເນາະ. ໂດຍ. ເລີກຕັດເລີກລາກັນກັບຜົວແລ້ວ ບາດນີ້ເຮືອນຫຼັງນັ້ນນະ ເຈົ້າມອບໃຫ້ທາງຜົວ. ໂດຍ. ແມ່ນບໍ່? ໂດຍ. ຜົວຢາກໄດ້ເອີຍ ເຮືອນແບບນີ້ ບໍ່ໃຫ້ເມຍ. ຜົວຢາກໄດ້. ໂດຍ. ບໍ່ຢາກໃຫ້ເມຍຢູ່. ໂດຍ. ກໍເລີຍຫັ້ນແຫຼະເນາະ ຄັນຊິເວົ້າກໍໃຫ້ຜົວຢູ່ເລີຍພີ່ນ້ອງເອີຍ. ໂດຍ. ຖ້າຊິກັບເມືອຢູ່ນີ້ກໍບໍ່ໄດ້ ເພາະວ່າເຮົາເລີກລາປະຮ້າງກັນເດ້. ໂດຍ ແບບນີ້ລະ. ເອົາກໍບໍ່ໄດ້ໜຶ່ງ. ແບບຮີດລາວເດ້ ຄະລຳ ແບບນີ້ນະ. ຄັນຊິເວົ້າກໍຮີດຄອງປະເພນີເນາະ. ໂດຍ. ແລ້ວມັນ ຄັນຊິເວົ້າກໍເຮົາກໍເລີກລາກັນແດ່ ຄັນວ່າເຈົ້າໄປຢູ່ພຸ້ນມັນກໍຊິພົວພັນກັນອີກເນາະ. ໂດຍ. ວ່າທາງນັ້ນກໍຈົບກັນແລ້ວນະພີ່ນ້ອງ. ເອົາງ່າຍຊະ ລາວເປັນແມ່ຮ້າງຫັ້ນແຫຼະພີ່ນ້ອງເອີຍ. ໂດຍ. ລາວເປັນແມ່ຮ້າງ ຖືກແບບວ່າປະຮ້າງກັນ ແນວບໍ່ດີບໍ່ງາມໃນຄອບຄົວຫັ້ນແຫຼະ ກໍໄດ້ແຍກຍ້າຍກັນ ແລ້ວມາຢູ່ນຳອ້າຍນີ້ໄດ້ໄລຍະໜຶ່ງ. ໂດຍ. ບໍ່ຊຽງກໍຊ່ວຍເຫຼືອເບື້ອງຕົ້ນ ມີທາງແມ່ໃຈດີເພິ່ນຝາກເງິນມາໃຫ້ກ່ອນໜ້າ ກໍ ໂອ້ ຖືວ່າມອບນີ້ກໍໜັກເຕີບຢູ່ກ່ອນໜ້ານີ້ພີ່ນ້ອງ ເພາະລາວກໍພໍໄດ້ຢູ່ໄດ້ກິນຄອບຄົວ. ແຕ່ວ່າຢູ່ມາອີກລະດັບໜຶ່ງ ບັດນີ້ທາງອ້າຍກໍເລີຍບໍ່ໃຫ້ຢູ່ເນາະ. ໂດຍ. ເລີຍຕັດສິນໃຈບໍ່ໃຫ້ຢູ່ ກໍເລີຍລຳບາກແດ່ ກໍເລີຍຍົກຍ້າຍມາຢູ່ກະຕູບ ນອນກະຕູບຢູ່ນີ້ແຫຼະພີ່ນ້ອງເອີຍ. ບັດນີ້ກໍບໍ່ຮູ້ວ່າຊິຈັ່ງໃດແຫຼະ ຊີວິດກໍຂຶ້ນຢູ່ກັບລາວເອງເດ້ ນີ້ກໍເປັນຫຍັງເນາະ ວ່າຊິປະຄັບປະຄອງແນວໃດ ລູກກໍຍັງນ້ອຍ ແລ້ວກໍເປັນຜູ້ຍິງອີກແດ່. ຍັງວ່າກັນຫັ້ນແຫຼະບັດນີ້ເນາະ. ໂດຍ. ມີແຕ່ມຸ່ງໜ້າກ້າວໜ້າກັດແຂ້ວສູ້ເດ້ເຈົ້າເດີ. ໂດຍ. ມານັ່ງແບບຊຶມເສົ້ານີ້ ໂອ້ຍ ພີ່ນ້ອງເອີຍ ຫຼືວ່າແລ້ວພີ່ນ້ອງເນາະ ຄັນວ່າເປີດພາບມານີ້ ຄັນມາພົບເຈີທາງແມ່ນ້ອງເອິງຍາມໃດນີ້ ໂອ້ຍ ພີ່ນ້ອງ ກໍບໍ່ຕິພີ່ນ້ອງເນາະ ລາວກໍໂລກຊຶມເສົ້າ. ແມ່ກະ ໂດຍ ແມ່ກະກຳລັງໃຈແລ້ວ. ເປັນໂລກຊຶມເສົ້າ ແລ້ວກຳລັງຢູ່ໃນພາວະແບບວ່າຄິດຫຼາຍກະ ໂດຍ. ພໍເຮົາມາຖາມມາຫຍັງ ລາວກໍມີແຕ່ໄຫ້ມີແຕ່ຮ້ອງນະ. ແບບວ່າຖ້າເວົ້າໃນແບບ ຖ້າຢາກໄຫ້ຢາກຮ້ອງນີ້ຕ້ອງມາທາງນີ້ພີ່ນ້ອງ. ຄັນຊິເວົ້າກໍຄືເພາະວ່າຢູ່ໃນພາວະທີ່ກຳລັງຂໍກຳລັງໃຈເນາະ. ໂດຍ. ຄັນຊິເວົ້າກໍຄິດຫຼາຍ ກໍເຂົ້າໃຈລາວຢູ່. ໝູ່ເວົ້າບໍ່ຖືກລະ ຢາກໄຫ້ແຕ່ໄຫ້ນີ້ລະ. ນ້ອງກໍເວົ້າລະບໍ່ຖືກລະ ຢາກໄຫ້ແບບນີ້. ໂດຍ. ຫຍຸ້ງສະໝອງເດ້. ນີ້ກໍເອື້ອຍທາງປະເທດກໍເວົ້າບໍ່ໄດ້ ຢ່າໄຫ້ເດີ ເຈົ້າ ສ່ຽວກໍເວົ້າຢ່າໄຫ້ເດີ ຈັ່ງເຮົາມີກຳລັງໃຈ. ນີ້ກໍໄປຫາໜໍ່ໄມ້ ໄປເສຍຫຍ້າມັນ ໄປເບິ່ງເລີຍ ຫຍ້າເຂົ້າເດ້ ຕົ້ມໜໍ່ໄມ້ເນາະ. ໂດຍ. ອັນວ່າເຮັດຢູ່ເຮັດກິນນີ້ກໍກັບຄອບຄົວເຈົ້າເອງເນາະ. ໂດຍ. ບໍ່ໄດ້ກິນກັບນ້ອງບໍ່? ໂດຍ. ອໍ ດີແລ້ວເນາະ. ກິນບໍ່ໄດ້ ແບບບໍ່ໄດ້ ນ້ອງກໍຍັງບໍ່ໄດ້ແຕ່ງເດ້ ລາວເວົ້າ ຄະລຳອີກບໍ່? ໂດຍ. ລາວເວົ້າ ອ້າວ ເມື່ອຍເດ້ພີ່ນ້ອງ. ລາວເວົ້າແບບ ອ້າຍເຄີຍເວົ້າ ຢ່າເຮັດກິນນຳກັນເດີນ້ອງເອີຍ. ຮີດຂ້ອຍຄະ ລຳໄດ໋ ລາວເວົ້າແບບນີ້. ກໍເລີຍເຮັດແຍກກິນເນາະ ເຮັດຄົວແຍກກິນ. ໂດຍ. ກໍດີຢ່າງໜຶ່ງແຫຼະ ເວລາມີຫຍັງເຮົາກໍ ແບ່ງ. ມັນ ແຕ່ວ່າເຮົາເຮັດກິນແນວກິນຈັ່ງແບ່ງກັນເນາະ. ໂດຍ. ແຕ່ວ່າເຮົາແຍກກິນແບບຊີ້ນະດີກວ່າ ເພາະວ່າ ໂດຍ ບາງເທື່ອເປັນຫັ້ນເປັນນີ້ມາ ມັນກໍຊິບໍ່ຖືກບໍ່ຕ້ອງ ໂດຍ ອີກເນາະ. ໂດຍ. ແຍກກັນກິນນະດີແລ້ວເນາະ. ເອົາ ອັນ ຈັກຊິຊື້ຫຍັງມາຝາກຫັ້ນແຫຼະ ເອົາໃຫ້ທາງ ເປັນຫຍັງ ລູກເຕົ້າເດີ. ໂດຍ ຂອບໃຈຫຼາຍໆ. ດຽວເບິ່ງທາງລາວຜ່າໄມ້ອັນນີ້ກ່ອນພີ່ນ້ອງເອີຍ ບັດນີ້ມາເຮັດວຽກອັນນີ້ກ່ອນ. ເນາະ ໄມ້ອັນນີ້ໄປຕັດມາແຕ່ໃສເກາະ? ຕັດຢູ່ນ້ຳຫ້ວຍ. ນາຍບ່າວເດ້ຕັດໃຫ້ ນາຍບ່າວ. ຢາກເຮັດແລ້ວກໍລູກເວົ້າ ແມ່ເອີຍ ເຈົ້າເຮັດໄວໆແດ່ ເຮົານອນບໍ່ຫຼັບ ລາວເວົ້າ. ເປັນແນວໃດຄືວ່ານອນບໍ່ຫຼັບ? ຄືແບບບໍ່ມີເດ້ ບໍ່ມີປູກນີ້ເດ້. ເອົາໄວ້ຫັ້ນກ່ອນກໍໄດ້ເນາະ. ຜ້າພີ່ນ້ອງ ຈຸນະເນາະ ບຳບຳຢູ່. ໂອ້ ລະວັງມືເດີຫະ. ໂດຍ. ມັນຫ້ອງໄມ້ຜ່ານີ້ແຫຼະພີ່ນ້ອງ ເຮັດແປ້ນເຮັດຫຍັງແຫຼະ ມັນກະເຢັນເນາະ. ໂດຍ. ໄມ້ລຳອັນນີ້ເຫັນແຕ່ຢູ່ສວນຂອງທາງອາເຈືອງແຫຼະນີ້. ໂດຍ. ສວນໄຮ່ອາເຈືອງຫຼາຍເດ້ນີ້ ເຕັມຢູ່ເລີຍເດ້ນີ້. ເອົາ ມີຈັກລຳກໍລຳດຽວນີ້ບໍ່? ລຳດຽວນີ້ຄົບເລີຍ. ອັນນີ້ເຈົ້າຕ້ອງສັບເບິດເລີຍບໍ່? ໂດຍ. ເພິ່ນຊິແລ້ວເນາະ. ແລ້ວຈັ່ງໃດ. ໂທ້ ບໍ່ແມ່ນງ່າຍ. ນີ້ກະຢູ່ແຕ່ເກົ່າບໍ່ຮູ້ເຮັດຫຍັງເລີຍ ນີ້ກະຮູ້ ນີ້ກະທຸກ ເຮັດຫຍັງກະຈົບໝົດ. ໂອ້ ເນາະ. ບໍ່ຮູ້ລະເຮັດ ເຮັດຕາມຂະມັງນີ້. ຫຼານຂ້ອຍສອນ ເຮົາບໍ່ຮູ້ ຫຼານຂ້ອຍສອນ. ເຮົາຮູ້. ມີດໃຫຍ່ກະໄວ ມີດນ້ອຍໆ. ໂທ້ ເນາະ. ເລີ່ມຄ່ຳມາແລ້ວ ເລີ່ມຍຸງຫຼາຍເດ້ນີ້ເນາະ. ໂດຍ. ເປັນຈັ່ງໃດ ສ່ຽວບໍ່ໄດ້ມາຫຼິ້ນນຳອີກບໍ່? ໂດຍ. ມາແຕ່ມື້ນັ້ນພຸ້ນບໍ່? ໂດຍ. ມາແລ້ວກໍບໍ່ໄດ້ເຂົ້າມາເລີຍເນາະ? ໂດຍ. ອໍ. ສ່ຽວກໍຄາວຽກສ່ຽວແທ້. ເພິ່ນຮ້ອງໄມ້ຫຍັງເກາະ ອັນນີ້ນະ ໄມ້ ໄມ້ນີ້ບໍ່? ຊື່ມັນນະ ຊື່ໄມ້ຫຍັງນີ້ນະ? ຈັກໄມ້ຫຍັງ. ແມ່ນໄມ້ພາງບໍ່? ບໍ່ແມ່ນ. ໄມ້ພາງອັນທີ່ວ່າຊຸມເຈົ້າຫາມາຂາຍນະ ແມ່ນອັນດຽວກັນບໍ່? ບໍ່ແມ່ນ ບໍ່ແມ່ນ ຕ່າງກັນເນາະ. ໂດຍ. ໄມ້ພາງກະໃຫຍ່ກວ່າ ນ້ອຍແບບ ໂອ້ຍ ຄັນວ່າຟ້າຝົນຕົກລົງມາແຮງນີ້ກໍໜັກເຕີບແລ້ວພີ່ນ້ອງເອີຍເນາະນີ້ ເພາະວ່າອັນນ່າ ມັນຊິໝ່ອງນີ້ແຫຼະນີ້ເນາະ. ໂດຍ. ມັນກະເທີບບໍ່ມີນີ້ ມັນຊິສາດເຂົ້າໄປນີ້ ປຽກເລີຍໂລດແຫຼະ. ໂອ້ ເນາະ ເອົາ ເຄີຍເຮັດກໍໄວແລ້ວ. ບໍ່ເຄີຍເຮັດຊ້ຳ ກະຂະມັງກະເຮັດ. ແກງໜໍ່ໄມ້ບໍ່ ມື້ແລງເຮັດຫຍັງກິນເກາະ? ແກງໜໍ່ໄມ້ ຕົ້ມໜໍ່ໄມ້. ແລ້ວແກງກະຕົ້ມອີກ. ທັງແກງທັງຕົ້ມເນາະ. ໄປຫາແຕ່ຈັກໂມງໜໍ່ໄມ້? ຫາແຕ່ 5 ໂມງ. ຮະ? ຫາແຕ່ 5 ໂມງ. 5 ໂມງ. ໂດຍ ເສຍຫຍ້າ ເສຍຫຍ້າມັນແລ້ວ ເສຍຫຍ້າມັນ 11 ໂມງກໍອອກໄປຫາໜໍ່ໄມ້ອີກ. ໃຫ້ເບິ່ງຫາບໍ່ຊຽງກັນ ຂໍພັນເບິ່ງແດ່ ແບບໃດນີ້ ລອງເບິ່ງແດ່ ໄດ້ຢືນເບິ່ງ. ມີດເຈົ້າບໍ່ນີ້ນະ? ແມ່ນມີດນ້ອງນີ້ຢູ່. ເອົາ ມີດເຈົ້າຢູ່ໃສ? ບໍ່ມີມີດຊ້ຳ. ມີອັນດຽວນີ້ບໍ່? ໂດຍ. ນີ້ກໍຢືມໝູ່ສັບ. ໂດຍ. ສັບໄປແບບນີ້ບໍ່? ພັນແຮງບໍ່ນີ້? ແບບນີ້ບໍ່? ໂດຍ. ເອົ້າ ບໍ່ຕົງຊ້ຳອັນນີ້ ບ້ຽວ. ລອງເບິ່ງກ່ອນ ໄດ້ບໍ່ຊ່ຳນີ້? ໄດ້. ເອົາໃສບາດນີ້? ເອົາ ຂໍ້ນີ້ອີກ. ໂດຍ. ເອົາເບິ່ງເດີຫຼ້າເດີ ເອົາຂໍ້ນີ້ເນາະ. ໂດຍ. ໂອ້ ແຕ່ວ່າເຮົາຕ້ອງສັບໃຫ້ມັນແຕກເນາະ. ໂດຍ. ພ້າບໍ່ຮ້ອນບໍ່ນີ້? ນັບເດີຫຼ້າເດີ. ໂອ້ຍ ເຈັບແອວພີ່ນ້ອງ. ລຸກ ເຈັບແອວ. ເອົາ ນີ້ ຕັ້ງແຕ່ກະລາຍ. ດີແຕ່ວ່າໄມ້ນີ້ມັນບາງເນາະ. ໂດຍ. ເຮັດເຂົ້າຫຼາມນີ້ໄດ້ບໍ່ ໄມ້ອັນນີ້ນີ້? ບໍ່ໄດ້ ເຮັດເຂົ້າຫຼາມກໍໄມ້ໜໍ່ໄມ້ຟາງເຮັດໄດ້. ແຕ່ວ່າອັນນີ້ມັນບໍ່ໄດ້ເນາະ. ໂດຍ. ແປວ່າເຈ້ຍມັນບໍ່ໄດ້ຊັ້ນບໍ່? ມັນບໍ່ມີເຈ້ຍຊັ້ນບໍ່? ໂອ້ ເອົາ ມັນກໍເຮັດໄດ້ຢູ່ຊັ້ນເນາະ. ຫຍັງອີກບາດນີ້? ແມ່ເຕົ້ານີ້ກໍແມ່ນໃຫ້ ນີ້ເລີຍເຢີງ. ເອົ້າ ໄດ້ແລ້ວບໍ່? ຍັງ. ຮະ? ຍັງໜ້ອຍໜຶ່ງ. ແຕ່ບໍ່ ແຕ່ໂຕນີ້ໄດ້ແລ້ວບໍ່? ໄດ້ແລ້ວ. ເອົາເນາະ ໃສ່ບາດນີ້ ຊີ້ໄປທາງໃດ? ນີ້ທາງນີ້. ສັບໄປຄືເກົ່າບໍ່? ໂດຍ. ເອົາເບິ່ງເດີ ນີ້ແຫຼະເນາະ. ໂດຍ. ເຫັນອາເຈືອງເຮັດນະ ຄືວ່າງ່າຍແທ້ພີ່ນ້ອງ. ງ່າຍ ລາວຮູ້ເດ້ ຄືເຮົາບໍ່ຮູ້ຊ້ຳ. ໂອ້ ຕ້ອງວາງນ້ຳໜັກລົງຫຼາຍໆ ໃຫ້ມັນຊຸບໆບາດດຽວເລີຍ. ແບບນີ້ເດ້. ຄັນມີດໃຫຍ່ກໍມັນເຂົ້ານີ້ໄດ້ເຂົ້າ ແຕ່ວ່າມີດເຈົ້າມັນເບົາໂພດເນາະ. ໂດຍ. ມັນໃຊ້ເອົາແຮງທຸບເອົາດີຫຼໍພີ່ນ້ອງເອີຍ. ບໍ່ມີກໍມີດ. ນະ ນີ້ກໍຢືມມີດ. ໂອ້ ດີໆນະ. ໂອ້ໂທ້ ເອົາ ໄດ້ແລ້ວບາດນີ້ ໄປໃສຕໍ່? ເອົາ ເຈົ້າລອງສືບຕໍ່ເບິ່ງ. ແບບນີ້ ໄດ້ແລ້ວບໍ່? ຍັງອີກ ຍັງອີກ. ເອົາ ຫັ້ນແຫຼະພີ່ນ້ອງເອີຍ ຄັນບໍ່ເຮັດກໍບໍ່ມີອັນໄມ້ປູນອນເນາະ. ໂດຍ. ໃສນ້ອງນະ ມາພີ້ເຈົ້າຫາ ພີ້ ຄືນ້ອງຈະມາພີ້. ອ້າວ ມາ ມຸດ ສະບາຍດີ. ເອົາ ມາທຳຄວາມຮູ້ຈັກກັບນ້ອງລາວກ່ອນພີ່ນ້ອງ ຈັກເລັກຈັກນ້ອຍ. ສະບາຍດີ. ເອົາ ສະບາຍດີນ້ອງ. ພີ້ມາຢືນພີ້ກໍໄດ້ ເຈົ້າມາຢືນຢູ່. ເອື້ອຍເຈົ້າເຮັດນະ ນ້ອງແທ້ໆບໍ່ນີ້ນະ? ເອົ້າ ຄືໜ້າຕາກະຄືກັນຢູ່ບໍ່? ປ້າ ລູກຊາຍບໍ່ນີ້ນະ? ໂດຍ. ປ້າ ຈັກປີຈັກເດືອນແລ້ວນີ້? ຫາກະ 8 ປີ ຫາກະ 8 ເດືອນ. ໂອ້ຍ 8 ປີ ຍອມໄດ້ຊ່ຳນີ້ 8 ເດືອນ. ໂດຍ. ເປັນເດືອນຫົວບັກໃຫຍ່. ໂອ້ ຊ່ຳມັນພະລັກແຫຼະພີ່ນ້ອງ ຊ່ຳມັນພະລັກນ້ອຍແຫຼະທາງນັ້ນ. ລູກສອງຄົນບໍ່ເຈົ້າ? ໂດຍ. ແຕ່ອັນນີ້ນັ້ນເຮືອນເຈົ້າ ອັນນີ້ກໍເນາະ. ໂດຍ. ແຕ່ວ່າແອ້ມກໍຍັງບໍ່ທັນແລ້ວຊ້ຳເນາະ. ໂດຍ. ໂອ້ ເປັນຈັ່ງໃດຄືຍັງແອ້ມບໍ່ແລ້ວເນາະ ເຮືອນ? ຍັງບໍ່ມີເງິນ. ບໍ່ມີເງິນຕໍ່ເຕີມເນາະ. ລູກລາວກໍເປັນຕາແພງແທ້ພີ່ນ້ອງເນາະ. ເອົາ ເບິ່ງເດີ ຄ່ອຍເດີ ໃຈເຢັນໆ ເດ້. ຮະ ແລະຢູ່ນຳກັນແລະກັບເອື້ອຍເນາະ ເບິ່ງແຍງກັນໄດ້ ຢ່າໄປຮ້າຍປະຖິ້ມກັນໄດ້. ລາວຍັງບໍ່ມີໝ່ອງຢູ່ຢູ່ຊ້ຳ ຫອບປຸ້ນຫອບທີ່ຢູ່. ອອກໄປບາດນີ້ຊິໄປຢູ່ໃສບາດນີ້ເນາະ? ນີ້ກໍ ເຫັນໃສ ເປັນເອື້ອຍນ້ອງກັນ. ດີແລ້ວເນາະ ປະບໍ່ຖິ້ມແລ້ວ ເບິ່ງ ມີຫຍັງກໍເບິ່ງກັນເນາະ. ໂດຍ ເບິ່ງແຍງກັນຫັ້ນແຫຼະ ເຮັດແນວໃດ? ນີ້ກໍຢູ່ຊົງຄາວເທື່ອລະ. ອາຍຸຈັກປີແລ້ວເຈົ້າ? ຂ້ອຍ 13 ປີ. ເວົ້າ ອ້າວ 13 ປີ ຕອນຂ້ອຍເອົາຜົວຂ້ອຍ 13 ດຽວນີ້ 17 ແລ້ວ. ຕອນເຈົ້າເອົາຜົວນັ້ນ 13 ປີ. ໂດຍ. ວ້າວ ໂອ້ ດີນີ້ ແຕ່ວ່າຕອນນີ້ນະ 17 ປີແລ້ວ. ໂດຍ. ດີໆ ນີ້ພີ່ນ້ອງເອີຍເນາະ. ອັນນ່າ ຜູກຄໍຕໍ່ແຂນຮຽບຮ້ອຍແລ້ວບໍ່? ບໍ່ ເຂົາຍັງບໍ່ໄດ້ແຕ່ງ. ຍັງບໍ່ທັນໄດ້ແຕ່ງຢູ່. ໂດຍ. ຈົນໄດ້ລູກສອງຄົນ. ໂດຍ. ຜູ້ນີ້ບໍ່ລູກກະ? ໂດຍ. ສະບາຍດີແມ່. ລູກລາວຈົນຜູ້ບັກໃຫຍ່. ສະບາຍດີແມ່. ອັນຜູ້ລູກສາວນີ້ເນາະ. ໂດຍ. ໂອ້ ດີໆ ນີ້ເນາະ. ແບບວ່າຜົວຂ້ອຍ ພໍ່ແມ່ລາວເສຍໝົດແລ້ວ. ອໍ ມາຢູ່ນຳອ້າຍ. ຫຼິ້ນອ້າຍຢູ່. ເຈີເບົາມາແປງ ກໍເລີຍບໍ່ໄດ້ແຕ່ງງານກິນດອກກິນດອງຫຍັງເລີຍເນາະ. ໂດຍ. ໂອ້ຍເນາະ ພີ່ນ້ອງ ບໍ່ ຄ່າດົງຄ່າດອງບໍ່ມີຫຍັງເລີຍ. ບໍ່ມີ. ມີແຕ່ວ່າຢູ່ດ້ວຍຄວາມຮັກຄວາມແພງ. ໂດຍ. ເຄີຍຕະ ໂອ້ຍ ບໍ່ຮູ້ລຳບາກເລີຍ. ເອົາ ຈັ່ງໃດກະ ຄົນເຮົາກະສ່ວນຫຼາຍກະຢູ່ດ້ວຍຮັກຄວາມແພງຫັ້ນແຫຼະເນາະ. ຍັງບໍ່ແລ້ວ. ຢູ່ແບບມີຢູ່ມີເງິນແຕ່ງເງິນ ກະຖ້າວ່າບໍ່ຮັກບໍ່ແພງກັນ ກະຢູ່ໄດ້ກັນບໍ່ເຫິງດອກເນາະ ກະປະຖິ້ມຮ້າງກັນຄືເກົ່າຫັ້ນແຫຼະ. ມັນກະຍາກເນາະ ດີແລ້ວ ຮັກແພງກັນດີ ປະບໍ່ຖິ້ມກັນເນາະ. ເອົາ. ມາເດ້ນະ ເບິ່ງ ອ່ະ ເນາະ ເອົາຂະໜົມແບ່ງກັນນະ ເອົາແບ່ງເທົ່ານີ້ນຳເດີແມ່ນ້ອງເອິງເດີ. ໂດຍ ໂດຍ ແບ່ງ. ເອົາ ເອົາລະ ເອົາ. ເອົາ ໂອ້ ຈັບເອົາລູກ ເອົາໄປແບ່ງກັນເດີ ໝູ່ເຈົ້າຢູ່ພຸ້ນ ນັ່ງຫຼິ້ນຢູ່ພຸ້ນ. ປີເອີຍ. ກິນໄດ້ຢູ່ບໍ່ ຄົນນ້ອຍນີ້ກະ ແກະໃຫ້ລາວ. ເອົາ ອັນນີ້ກະຖືໄວ້ກິນໂລດເຈົ້ານະ. ເນາະ ເອົາ ຕົກແຫຼະ ເກັບເອົາ. ເອົາ ຮູ້ສຶກວ່າຄືຄຶ້ມຟ້າຄຶ້ມຝົນ ວ່າຝົນຊິມາບໍ່ຈັກບາດນີ້ເນາະ. ເດີ ບາດນີ້ພີ່ນ້ອງເອີຍ ຊິໄດ້ຫວນຕ່າວລ່ຳລາຍຄືເກົ່າຄືເດີມເດ້ບາດນີ້. ພໍແຮງແລ້ວເນາະ ປະຕູລາວ. ເອົ້າ. ເບິ່ງພີ່ນ້ອງເອີຍ ໜໍ່ໄມ້ຕົ້ມ ຫົງຄົວ. ເອົາ ສະເນາະ ມີແຕ່ວ່າຫັ້ນນະ ແມ່ນ້ອງເອິງເດີ. ໂດຍ. ເອົາ ຄ່ອຍເຮັດຄ່ອຍອັນນັ້ນເດີ ດຽວຊິມາຢ້ຽມຢາມ. ໂດຍ. ຕາມຂ່າວໃໝ່ເນາະ. ເອົາໄປເຊີງໄປວຽກຕໍ່ອີກກ່ອນ. ສະບາຍດີ. ໂດຍ ໂດຍ ເອົາ ເອົາແຫຼະເນາະ ໃຫ້ສ່ຽວແລ້ວມາຢ້ຽມຢາມ ຈັ່ງບໍ່ງຽບບໍ່ເຫງົາເນາະ. ເອົາເນາະ ມາຕິດຕາມເບິ່ງນຳກັນພີ່ນ້ອງ ຊີວິດທັງແມ່ລູກສີ່ເນາະ ລາວກະປົກກະຕິແຫຼະພີ່ນ້ອງເອີຍ ຖ້າບໍ່ສູ້ກໍບໍ່ມີກິນ ແຕ່ວ່າກໍຄືເວົ້າຫັ້ນແຫຼະພີ່ນ້ອງເນາະ ຖ້າເຈີແບບນີ້ນີ້ມາຍາມໃດກໍມີແຕ່ໂສກແຕ່ເສົ້າເດ້ພີ່ນ້ອງເອີຍ ເຈີແຄດແມ່ນ້ອງເອິງນີ້ ຄັນຢາກໂສກຢາກເສົ້ານະມາທາງນີ້ພີ່ນ້ອງເອີຍເນາະ ຄັນຢາກເລີກຢາກລາງນັ້ນ ຕ້ອງວ່າກັນໃໝ່ນະພີ່ນ້ອງເອີຍ ມາທາງນີ້ນີ້ເອົານ້ຳຕາມາໂລດພີ່ນ້ອງເອີຍເນາະ. ໂອ້ຍ ອ່ະເນາະ ອ່ານແມ່ນຫຍັງບາດນີ້ ປາດມືບໍ່? ຮະ? ໂອ້ຍເນາະ ບາດບໍ່ ຫຼືວ່າບໍ່ໄດ້ບາດ? ອໍ ດີດຊື່ໆບໍ່? ຫວ້າຍເນາະ ໄປເນາະພີ່ນ້ອງເນາະ ຂໍມຸກຂອບໃຈທາງປ້າລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ຢ້ຽມຢາມຖາມຂ່າວນຳກັນອີກເນາະ ມື້ໜ້າມື້ໃນວ່າກັນໃໝ່ ມື້ນີ້ລາກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.